ພີ່ຊາຍຢູ່ກຸງເທບຊິກັບບ້ານແລ້ວພີ່ນ້ອງ. ສະບາຍດີ ແລະ ສະຫວັດດີເດີຈ້າ ພໍ່ແມ່ພີ່ນ້ອງ. ມື້ນີ້ກະໄດ້ອຶ່ງມາແຕ່ຕະຫຼາດພີ່ນ້ອງນີ້ ໂລລະ 200,000 ກີບພີ່ນ້ອງ. ອັນນີ້ຫາເຄິ່ງໂລໄດ້ 100,000 ກີບພີ່ນ້ອງນີ້ນະ. ນີ້ ເຮົາກະຊິເອົາມາຕົ້ມໃສ່ໃບມະຂາມພີ່ນ້ອງ. ຊິບອກວ່າຕົ້ມອຶ່ງໃສ່ໃບມະຂາມນະ ເຂົ້າກັນ ເຂົ້າກັນເດ້ພີ່ນ້ອງ ແຊບໆ. ເພາະວ່າຕົ້ມໃສ່ອັນອື່ນກະບໍ່ຄືໃສ່ໃບມະຂາມພີ່ນ້ອງ. ກ່ອນຊິມາຕົ້ມ ເຮົາກະຊິເອົາມາປີ້ງກ່ອນຈ້າ. ປາດ ອຶ່ງໄຂ່ພີ່ນ້ອງ. ເຮົາຊິບໍ່ຊູມໃກ້ເນາະ ເພາະວ່າຫຼາຍຄລິບແລ້ວທີ່ມັນຕິດເຫຼືອງນະພີ່ນ້ອງ. ຂະໜາດຄລິບໄປຖ່າຍໝູຫັນກໍຍັງຕິດເຫຼືອງ ງົງເລີຍ. ຕິດເຫຼືອງນີ້ຄືເຮົາຊິບໍ່ໄດ້ເງິນໃນຄລິບນັ້ນ ເພາະວ່າໂຄສະນາມັນບໍ່ເຂົ້ານະພີ່ນ້ອງ. ດຽວຊິມາເລົ່າກາງຄລິບເນາະພີ່ນ້ອງ ວ່າພີ່ຊາຍຈະກັບບ້ານແລ້ວພີ່ນ້ອງເອີຍ ວ່າເພິ່ນຈະມາວັນໄຫນ ມາທຳອະໄລ ດຽວຊິເລົ່າໃຫ້ຟັງເດີ. ດຽວຂໍຕົວປີ້ງອຶ່ງ ແລ້ວກໍຊິຕົ້ມອຶ່ງພີ່ນ້ອງ. ມື້ນີ້ຊົ່ວໃສ່ຜັກແພ້ວເດີພີ່ນ້ອງ ແຊບໆ ໂລດມື້ນີ້ເນາະ. ປ້າ ຮູ້ສຶກຫິວເຂົ້າແລ້ວພີ່ນ້ອງ. ຮຽບຮ້ອຍແລ້ວພີ່ນ້ອງ ບາດນີ້ກໍຊິນຳມາລ້າງ ແລ້ວກໍຊິເອົາມາຕົ້ມເລີຍ. ນຳມາລ້າງຢາງອອກ. ອຸ້ຍ ໄຂ່ເຕັມທ້ອງເລີຍ. ໝໍ້ພົດແລ້ວຈ້າພີ່ນ້ອງ. ບາດນີ້ຊິເອົາອຶ່ງທີ່ເຮົາປີ້ງລົງໄປເລີຍ ນີ້ ເອົາລົງໄປຕົ້ມ ໃສ່ນ້ຳຄ່ອນຂ້າງຫຼາຍໜ້ອຍໜຶ່ງພີ່ນ້ອງ ເພາະວ່າເຮົາຊິຕົ້ມໃຫ້ມັນເປື່ອຍໆ ສຸກໆ ເລີຍ. ສຳລັບໃຜທີ່ບໍ່ຄ່ອຍກິນອຶ່ງຄືນ້ອງໂຕກຽວເນາະພີ່ນ້ອງ ແນະນຳໃຫ້ຕົ້ມນານໆ ຕົ້ມແບບດົນໆ ໜ້ອຍໜຶ່ງພີ່ນ້ອງ ມັນຈັ່ງບໍ່ຄາວເນາະ. ຕໍ່ໄປໃສ່ຫົວ ສຸກແລ້ວຈ້າພີ່ນ້ອງ. ມາ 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 ບາດນີ້ຊົ່ວອຶ່ງ ແຊບໆ ໂລດພີ່ນ້ອງ ມື້ນີ້ນະ. ອຶ່ງເນາະ ເປັນເງິນໄທຢູ່ທີ່ກິໂລລະ 300 ບາດພີ່ນ້ອງ. ອັນນີ້ຫາ 150 ບາດເນາະ ໄດ້ປະມານສີ່ໂຕພີ່ນ້ອງເອີຍ. ແລ້ວກະມີໂຕນ້ອຍໂຕໜຶ່ງ ເພິ່ນຕື່ມ ມັນບໍ່ຮອດເຄິ່ງໂລເນາະ. ມາຈ້າພີ່ນ້ອງ ມາຊົ່ວອຶ່ງເນາະ. ເຮົາກະໃສ່ໝາກເຜັດຜົງ ແລ້ວກະໃສ່ເຂົ້າຂົ້ວພີ່ນ້ອງ ໃສ່ຫອມລວມ ມີຫອມເປ ຜັກແພ້ວ ແລ້ວກະຕົ້ນຫອມພີ່ນ້ອງ. ນີ້ ປາດ ຊູມໃກ້ໆ ບໍ່ໄດ້ເດີພີ່ນ້ອງ ໃກ້ຫຼາຍຕິດເຫຼືອງອີກ. ຊ່ວງນີ້ກະແຮ່ງຫຼອຍຫຼໍຢູ່ພີ່ນ້ອງ ຝາກແດ່ເດີ ຢ່າກົດຂ້າມໂຄສະນາພີ່ນ້ອງເອີຍ. ແຕ່ລະຄລິບກະບອກແຕ່ທ້າຍຄລິບເນາະ ເພິ່ນກະບາງຄົນເບິ່ງບໍ່ຮອດ ເບິ່ງບໍ່ຈົບຄລິບຊ້ຳພີ່ນ້ອງ ກະເລີຍເວົ້າກາງຄລິບເລີຍຊ້ຳມື້ນີ້ເນາະ. ແລ້ວກະມີແຈ່ວສົ້ມ ແຈ່ວສົ້ມຈ້ຳກັບຊົ່ວອຶ່ງຂອງເຮົາພີ່ນ້ອງ. ນີ້ ລອງຊິມກ່ອນ. ອະລ່ອຍເຫາະເລີຍ. ໄປໆ ມາກິນເຂົ້ານຳກັນພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງ, ມື້ນີ້ມາກິນຕົ້ມອຶ່ງໝາຍປີນຳກັນເນາະມື້ນີ້ເນາະ. ຄັ້ງແລກຂອງປີ. ປາດ ຊິມໄຂ່ເມື່ອກີ້ນີ້ມັນຂະໜາດເລີຍພີ່ນ້ອງເອີຍ. ນ້ອງມາເດີ ກິນເຂົ້າແລງນຳກັນເດີຈ້າ. ຍອດ. ໄຂ່ເພິ່ນ ສົດນ້ຳດູ ສຸດຍອດ. ພີ່ນ້ອງ ປ່ຽວໆ ສົ້ມໆ ແບບກະແຊບຂະໜາດເລີຍ ແຊບແຮງ. ເປັນຍັງໄງ? ປ່ຽວພໍດີ ແຊບມາກ ແຊບເນາະ ແຊບແຮງ. ຂຶ້ນມາອີກໜ້ອຍໜຶ່ງ ຕຳແຈ່ວສົ້ມ. ພີ່ນ້ອງ ແຊບອະ. ອັນນີ້ຄືນ້ຳມັນຂອງອຶ່ງເນາະ. ປົກກະຕິນ້ອງໂຕກຽວໄມ່ຊອບກິນອຶ່ງນະ ແຕ່ວ່າຕົ້ມນານໆ ແລ້ວມັນຊິບໍ່ຄາວພີ່ນ້ອງ ແຊບ. ນ້ຳແຊບໆ ເນາະ ສົດນ້ຳເນາະ. ເຮົາໃສ່ສົ້ມເຖິງເດ້. ມາເດີບ່າວອ້າຍເດີ ມາກິນອຶ່ງກຳລັງຍັງບໍ່ເບິດນີ້. ໄຂ່ມັນພີ່ນ້ອງນີ້ ເບິ່ງເດີ. ບ່າວອ້າຍຊິມາທັນຢູ່ບໍ່ອຶ່ງເນາະ? ສິ້ນເດືອນເນາະ ບ່າວອ້າຍເພິ່ນມາ. ເພິ່ນຄິດຮອດບ້ານແຮງພີ່ນ້ອງເອີຍ ບໍ່ແມ່ນວ່າມາອີ່ຫຍັງດອກ. ມາເຮັດນາບໍ່? ມາຊ່ອຍເຮັດນາບໍ່ຈັກເນາະ. ມາ ມາ ບ່າວອ້າຍ ແມ່ຫວາ ຄິດຮອດແມ່ຫວາເດ້ພີ່ນ້ອງ. ຂອງມັກແມ່ຫວາ ຕົ້ມອຶ່ງ. ເຮົາປີ້ງແລ້ວເຮົາເອົາມາຕົ້ມນີ້ ໄຂ່ເພິ່ນຊິແບບວ່າແໜ້ນເນາະ. ມັນຂະໜາດເລີຍ. ຄັນບ່າວອ້າຍມາກ່ອນພີ່ເຂີຍກໍໃຫ້ບ່າວອ້າຍເນາະ ໄຖນາພີ່ນ້ອງ. ນ້ຳຢູ່ທົ່ງນາຍັງບໍ່ແຫ້ງເລີຍ ຕົກກ້າໄດ້ເລີຍພີ່ນ້ອງເອີຍ ຕອນນີ້. ແຊບຫຼາຍ. ບໍ່ຄາວເລີຍ ແຊບ. ເບິ່ງນ້ຳມັນ ນ້ຳມັນອຶ່ງ. ມື້ຄືນນີ້ໝູ່ນ້ອງນ້ອຍໄປກ້ານຢູ່ນາຄູເນາະ ໄດ້ທັງອຶ່ງຢາງ ແລະ ອຶ່ງເຜົາພີ່ນ້ອງ. ບ່າວອ້າຍເຄີຍພາໄປກ້ານເນາະພີ່ນ້ອງ ຫຼົງປ່າ ແຕ່ຍັງໄຫ້. ນຳສຽງກົບໄປ ນຳສຽງອຶ່ງໄປ ເພິ່ນວ່າຫຼົງປ່າ ກາງຄືນຫາຫຼົງແທ້ເນາະ ບໍ່ຄືກາງເວັນເດ້ພີ່ນ້ອງ. ແມ່ນ ຫຼົງ. ວ່າຄືຝົນຊິມາອີກໄດ໋ພີ່ນ້ອງເອີຍ ມື້ນີ້. ຝົນຕົກຮອບນີ້ ອຶ່ງຕ້ອງຖືກລົງແນ່ນອນເລີຍ. ພີ່ນ້ອງ ທີ່ນ້ອງນ້ອຍກັບໂຕກຽວເວົ້າຕອນນັ້ນວ່າ ຊິມີມາສະໝັກງານໄປເກົາຫຼີນະ. ເພື່ອນນ້ອງນ້ອຍນະ ໄປແລ້ວຄົນໜຶ່ງ ໄປບ້ານໂນນເນາະ. ຕອນນີ້ເພິ່ນຮອດເກົາຫຼີແລ້ວພີ່ນ້ອງເອີຍ ໄດ້ໄປແຕ່ຄົນດຽວໜຶ່ງ. ສຳພາດຜ່ານບໍ່ຄົນດຽວ? ຜ່ານ. ກໍກ້າໄປຊັ້ນເນາະ ຄົນດຽວເນາະ. ເພິ່ນເປັນທະຫານນະ. ເປັນຜູ້ຍິງບໍ່? ໃຊ່ ໄປຕາມຫາຝັນກ່ອນເພິ່ນວ່າ. ເບິ່ງເດີ ພຸງອຶ່ງຊິມີຫຍັງ. ໂອ້ ບໍ່ມີແມງເມົາເນາະ. ຄືເພິ່ນປະກາດວ່າຢູ່ເກົາຫຼີນະ ເພິ່ນຕ້ອງການແຮງງານຕ່າງຊາດເນາະ ປະມານ 90,000 ກວ່າຄົນ. ສົງໄສເພິ່ນເມືອກ້ານອຶ່ງແລ້ວນີ້. ແມ່ນ. ຂ້າງບ້ານເຮົານີ້ ຝົນຕົກໜັກ ໄປກ້ານກໍພໍໄດ້ກິນ. ທາງຮູ້ເມືອງໄປ ຢາກໄປຫາໝາກຢາງພີ່ນ້ອງ ຢາກໄປຫາໝາກຫາດ. ຢູ່ທ່າແຂກ ເພື່ອນທີ່ເຄີຍໄປເອົາໝາກຢາງນຳກັນນະ ເພິ່ນກໍໄປປີນເອົາໝາກຢາງຕົ້ນເກົ່າແລ້ວພີ່ນ້ອງ ມີເສີຍ. ແຖວໝູ່ບ້ານເຮົາບໍ່ມີໝາກຢາງ. ມີແຕ່ໝາກຫ່າ. ມັນຊິຢູ່ດົງໝາກຢາງ ມັນບໍ່ຢູ່ໂຄກເນາະ. ມາ ມາພີ່ນ້ອງ ດຽວຊິເປີດໃຫ້ເບິ່ງອີກເທື່ອໜຶ່ງ. ໂອ້ມາຍກອດ ແມ່ມ່ານຢາກນະພີ່ນ້ອງ ເຫັນແມ່ມ່ານໂພສລົງຢູ່. ໃຜ? ສາວສຸກ. ໂອ້ຍ ຢູ່ໄທກໍມີອຶ່ງຫະ ຈັກໂລເທົ່າໃດເນາະ ຂອງສົ່ງ. ຢູ່ລາວໂລ 300 ຖ້າເບິ່ງຢູ່ໄທໂລເທົ່າໃດເດ້? ຢ້ານແພງກວ່າເຮົາບໍ່ຈັກ. ແພງກວ່າ ທາດພະນົມຫັ້ນນະ ໜ້າຈະແພງກວ່າເນາະ. ຖ້າເຮົາໃສ່ສົ້ມນະພີ່ນ້ອງ ສົ້ມມະຂາມນະ ໃສ່ແບບວ່າພໍດີ ມັນບໍ່ຄາວນະ ບໍ່ໃສ່ໜ້ອຍເກີນໄປ ແລ້ວກໍບໍ່ໃສ່ຫຼາຍເກີນໄປເນາະ ມັນຈະໄດ້ລົດຊາດທີ່ກົມກ່ອມ. ກົມກ່ອມ. ກິນໂຕດຽວກໍອີ່ມແຫຼະ ພີ່ນ້ອງ ໂຕໃຫຍ່ແຮງ. ໄປຄິດວ່າເອົາໂລໜຶ່ງບໍ່ວະ? ບັດຄຶດອອກຈະມາສຳນຽງນີ້ເນາະ ບັດລືມໂຕແລ້ວຈະເປັນສຳນຽງທ່າແຂກ. ບໍ່ ຄົນດຽວ ສຳນຽງເຊໂນກັບສຳນຽງທ່າແຂກ ພີ່ນ້ອງ ພວກກະເທີນ ຊິເປັນເຊໂນກໍບໍ່ເປັນ ຊິເປັນທ່າແຂກກໍບໍ່ເປັນ ພວກກະເທີນ. ບາງຄົນແບບ ມາຢູ່ເຊໂນຫຼາຍສິບປີ ຄືບໍ່ເວົ້າເຊໂນຫວາເນາະ? ເວົ້າບໍ່ເປັນພີ່ນ້ອງເອີຍ. ນົງນ້ອຍເວົ້າບໍ່ເປັນ ນົງນ້ອຍໄມ່ມີເພື່ອນເຊໂນເລີຍ. ບໍ່ມີ ມີເພື່ອນຢູ່ເມືອງງິ້ວ. ເວົ້າພາສາຢູ່ເມືອງງິ້ວເປັນຢູ່. ນ້ອງໂຕກຽວມີເພື່ອນເຊໂນເນາະ ກໍເລີຍແບບວ່າເວົ້າເປັນ ເວົ້າໄດ້. ນົງນ້ອຍເວົ້າຢູ່ ກິນໂຕດຽວກໍອີ່ມລະ ເວົ້າຢູ່. ມັນຮູ້ສຶກຈັ່ງໃດບຸ ລີ້ນໄກ່ເຮົາໄປບໍ່ເຖິງພີ່ນ້ອງເອີຍ. ຄັນເວົ້າພາສາໄທນະ ຈ້ອຍໆເນາະ ເວົ້າກັບຜູ້ສາວພີ່ນ້ອງເອີຍ. ຈັກໂຕລະນົງນ້ອຍ? ສອງໂຕນີ້ ແຕ່ໂຕນີ້ເອົາໄວ້ກິນມື້ອື່ນ. ຄັນໂລໜຶ່ງປະມານແປດໂຕເນາະ ເກົ້າໂຕ ແຕ່ວ່າພໍແລ້ວເນາະ ໂຕກຽວບໍ່ຄ່ອຍກິນຫຼາຍ. ເອົາມາຫຼາຍກໍບໍ່ແຊບເດ້. ສີ່ໂຕ. ຄົນລະໂຕກໍພໍລະ. ໂຕດຽວຍັງກິນບໍ່ຢາກໝົດຈ້າ ພີ່ນ້ອງ ຍັງຢູ່. ກິນເຂົ້າແລ້ວຈັ່ງໂທຫາແມ່ຫວາ ພີ່ນ້ອງເອີຍ. ກິນເຂົ້າແລ້ວກໍຍັງເດີ. ປານ້ຳໂຂງວ່າຊັ້ນ ກໍຫາລົງຄລິບປານ້ຳໂຂງໄປມື້ນັ້ນ ວ່າມີສານໜູເນາະ. ອັງເປົາກິນອຶ່ງເດ້ນ້ອງ ຍຳກົບກວບ ໂຕອື່ນໄມ່ກິນ ກິນແຕ່ອັງເປົາ. ເອົາ ອັງເປົາລູກ. ເອົາເຂົ້າມາໃຫ້ດຸກດິກ ໄປຕົນນອນຢູ່ກອງຕຽງ. ຢູ່ນີ້ແບບ ອັງເປົາເອີ້ນດຸກດິກກໍເປັນອິດສະຫຼະ ນາງຕົນຫາດຸກດິກຫຼາຍ. ຢູ່ຄົນຫິວກໍຢ່າມັນ ເປັນອິດສະຫຼະເນາະ ຄືຄົນເຮົາຢາກ ເຂົ້າໃຈເດ້ ຢູ່ໄດ້ ຄັບໃຈຢູ່ຍາກ ຄືນ້ອງໝາກໍຄືກັນເນາະ. ແມ່ນ ເຂົ້າໃຈດຸກດິກເລີຍ. ທັງແຊບທັງເຫື່ອຍ້ອຍ ພີ່ນ້ອງ ຮ້ອນ ອົບເອົາເນາະ. ອົບເອົາ ນີ້ແຫຼະ ຝົນມາອີກແລ້ວ ໂຕກຽວແນມເທົ່າໃດພຸ້ນ ເລີ່ມດຳປື້ຢູ່. ເລີ່ມອີ່ມແລ້ວນະ. ນົງນ້ອຍກໍເລີ່ມອີ່ມແລ້ວພີ່ນ້ອງ. ໂຕດຽວເກືອບບໍ່ເບິດ ນົງນ້ອຍ ສອງ. ມັນມັນ ແລ້ວມັນລ້ຽນ. ເຊື່ອບໍ່ພີ່ນ້ອງ? ແຕ່ວ່າຕັດປ່ຽວແຊບ. ຕອນ 6 ປີ 7 ປີຄືນຫຼັງນີ້ ອຶ່ງໂລລະ 30,000 ກີບ ແມ່ເພິ່ນຊື້ມາເຮັດຕາກແຫ້ງໄວ້ເນາະ ແຕ່ກີ້. ມັນກໍຂຶ້ນໄປຕາມຄ່າເງິນ. ແມ່ນ. ເອົາ ພໍ່ແມ່ພີ່ນ້ອງ ອີ່ມແລ້ວໄດ໋ບາດນີ້ເນາະ. ໂຕກຽວກໍເບິດໂຕໜຶ່ງ ນ້ອງນ້ອຍເບິດປະມານໂຕເຄິ່ງ. ແມງເມົາເລີ່ມອອກແລ້ວພີ່ນ້ອງເອີຍ. ຕອນແລກນີ້ຄາດວ່າຝົນຊິຕົກອີກເນາະ ຖ້າຕົກອີກກະ ລາຄາເອື້ອມັນກະຊິດຣອບລົງອີກເນາະພີ່ນ້ອງ. ຝາກພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ກົດຂ້າມໂຄສະນາ ແລ້ວກະກົດໄລກົດແຊເປັນກຳລັງໃຈໃຫ້ຄອບຄົວສາວລາວເຊໂນແຟມິລີຄືເກົ່າເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ເນາະ ພົບພໍ້ກັນໃໝ່ຄລິບໜ້າເດີ. ສະບາຍດີ ບາຍບາຍ. ກິນເຂົ້າກັບແມງເມົາພີ່ນ້ອງ ເຕັມເລີຍ ແມງເມົາເຕັມຖ້ວຍເລີຍ. ບໍ່ໄດ້ສົນ ແມງເມົາໂຕນ້ອຍເນາະ. ພີ່ນ້ອງ ແມງມັນອອກແລ້ວ ນີ້ ແນວນີ້ເດີ ແມງມັນກະກິໂລເທົ່າໃດໂຕກຽວ? ກິໂລຫຼາຍພັນພີ່ນ້ອງ ນີ້ແມງມັນ. ແມງມາລີ ແມງມັນຄົນລະຢ່າງເຫາະ? ຫາ ອັນນີ້ລະເບີແມງມັນ. ນ້ອງໆ ຢູ່ລຸ່ມຫັ້ນ ຫຼາຍບໍ່? ນີ້ຫັ້ນ ໂຕນັ້ນ ແມງມັນອອກພີ່ນ້ອງ. ເປົາ ແມງມັນແມງເມົາອອກ. ນ້ອງ ຢູ່ໃນກອງນີ້. ເອົາມາຍ່າງເບິ່ງ ເຕັມເບິດເລີຍ. ຫຼັງຈາກທີ່ເກັບແມງມັນມາພີ່ນ້ອງ ນີ້ ນີ້ ແມງມັນ ໂອ້ໂຫ ໂອ້ ບໍ່ອຶດເລີຍ ໂອ້ ຍົວເຍຍ ຍົວເຍຍຢູ່. ມັນຈະຢູ່ໃນກອງ.